ແລ້ວເຈົ້າຊັກ ແລ້ວເຈົ້າເອົາໄປຕາກ. ໂດຍ. ແລ້ວໃຜຊິໄປນອນຫ້ອງນັ້ນບັດ? ບໍ່ມີໃຜ. ບໍ່ມີໃຜບໍ່? ໂດຍ. ອໍ. ເຮົາອອກມານອນຢູ່ນອກຫັ້ນນະ. ຟືນໄຟລະມັດລະວັງເດີ ຟືນໄຟເດີ ເຊບຕີ້ມັນບໍ່ລັ່ນ. ຟັງເບິ່ງ ຢ່າງອື່ນກໍ ຂອບໃຈ. ແຕ່ວ່ານະ ແຕ່ວ່າບັດ ຫຼືວ່າບັດມານາເຈົ້າ ຫຼືວ່າບັດວ່າງເນາະ ແນວບັດວ່າງແຫຼະ ອ້າຍຊິພາໄປກວດເບິ່ງຢູ່ອັນເຊໂນເບິ່ງ. ໂດຍ. ວ່າມັນແມ່ນອັນໝາກຂະຫຼັງເປື່ອຍອີ່ຫຼີບໍ່. ໂດຍ. ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍພຽງເນາະ V2 ອີກຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍຍັງຢູ່ທາງບ້ານທາງເຮືອນຂອງນ້ອງຈ້ອຍເນາະພຽງເນາະ ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະພຽງເນາະ. ພໍດີທາງບ່າວວຽງຊິມາຈ່າຍເງິນຄ່າຢາເນາະພຽງເນາະ ທາງປ້າພອນເພິ່ນບໍ່ຢູ່ ເພິ່ນອາດຊິຢູ່ເຮືອນໃນພຸ້ນແຫຼະ. ພໍດີທາງນ້ອງຊາຍຫຼ້າເພິ່ນຂີ່ລົດອອກມາແລ້ວເມື່ອກີ້ນີ້ ອາດຊິຢູ່ເຮືອນໃນພຸ້ນແຫຼະ. ດຽວເຮົາຈະເຂົ້າໄປຫາເພິ່ນຢູ່ທາງໃນພຸ້ນເນາະພຽງເນາະ. ຈັ່ງໃດກໍຕໍ່ກັບຄລິບນີ້ຢູ່ກັບນ້ອງຈ້ອຍກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດຽວເຮົາເຂົ້າມາເບິ່ງຟືນເບິ່ງໄຟທາງນີ້ກ່ອນ. ເບິ່ງກ່ອນ ຍັງດີຢູ່ບໍ່ເນາະພີ່ນ້ອງ. ດີຄືບໍ່ຄ່ອຍດີວະ. ໄຟເຊບຕີ້ຄືບໍ່ດີເນາະ. ລະວັງແດ່ນ້ອງຈ້ອຍເອີຍ ຈັ່ງໃຫ້ເພິ່ນເບິ່ງອີກເດ້. ປົກກະຕິເຮົາກົດໂຕນີ້ມັນຊິດີດຕັບໆລົງໂລດ. ຂອງນ້ອງໝາຍຍັງດີດຢູ່ຕອນອ້າຍກົດ. ເຊບຕີ້ບໍ່ຕັດແລ້ວຂອງນ້ອງຈ້ອຍ. ໄຟເຮືອນນ້ອງຈ້ອຍມັນບໍ່ຄ່ອຍອັນນັ້ນແຫຼະພີ່ນ້ອງ. ຊິບໍ່ ຄ່າໄຟມັນຈັ່ງແພງ. ປົກກະຕິເຮົາຕ້ອງມັນຕັບໆ. ຕາຍແລ້ວບໍ່? ຕະກີ້ມັນປຽກບໍ່ນ້ອງຈ້ອຍ? ຝົນຮົ່ວບໍ່ ຄືແນວໃດ? ບໍ່ ເຮົາຫ້າງໃສ່ມື້ນັ້ນ ເຮົານອນຢູ່ນີ້ເດ້ ເຮົາອອກຊັກ. ມື້ເຈົ້າຫ້າງຫັ້ນບໍ່? ໂດຍ. ແລ້ວເຈົ້າຊັກ ແລ້ວເຈົ້າເອົາໄປຕາກ. ໂດຍ. ແລ້ວໃຜຊິໄປນອນຫ້ອງນັ້ນບັດ? ບໍ່ມີໃຜ. ບໍ່ມີໃຜບໍ່? ໂດຍ. ອໍ. ເຮົາອອກມານອນຢູ່ນອກຫັ້ນນະ. ຟືນໄຟລະມັດລະວັງເດີ ຟືນໄຟເດີ ເຊບຕີ້ມັນບໍ່ລັ່ນ. ລົດລາງມັນຍັງ ເຂົາອອກໄປເບິດແລ້ວນຳນີ້ເນາະ. ໂດຍ. ດອກຟືນດອກໄຟເອົາອອກໄປຖິ້ມແລ້ວ. ໂດຍ. ປັດກວາດເຮືອນຊານໃຫ້ມັນອັນນັ້ນ. ໄຟເຊບຕີ້ບໍ່ລັ່ນພີ່ນ້ອງເນາະ. ນ້ອງວຽງເຂົ້າມາເຊັກເບິ່ງ ຂວາເຂົາບໍ່ຈັກ ຄືນ້ອງຈ້ອຍນີ້ບໍ່ຈັກ. ປົກກະຕິນີ້ເຮົາກົດນີ້ມັນຊິດີດຕັບໆລົງ ມັນຕ້ອງ ດຽວຈັ່ງອັນເບິ່ງໃໝ່ເນາະພີ່ນ້ອງເນາະ. ໂທລະສັບໃຜຊະນີ້? ໂທລະສັບເຮົານີ້ແຫຼະ. ສະບາຍດີນ້ອງຈ້ອຍ. ໂດຍ ສະບາຍດີ. ໂດຍ. ໂອ້ ຮ້ອນ ຮ້ອນ ຮ້ອນ. ບຸກດຳນາ ເພື່ອຊິໄດ້ມາດຳນາເຈົ້າຂອງ ກໍໄດ້ໄປດຳນາບ່າວຊົງກໍຫຼາຍມື້ເຕີບບໍ່? ໂດຍ. ຈັກມື້ໄປດຳນາແມ່ບ່າວຊົງ? ສາມມື້. ສາມມື້. ໂດຍ. ບາດລາວມາຊ່ອຍນີ້ ລາວຊິມາຈັກມື້ບັດ? ຈັກແລ້ວ. ເອົາອັນອອກລູກເດີບັດນີ້ເດີ ຫົກມື້ຊິດອກ. ເຈົ້າມາຊ່ອຍຊຸມເຮົານີ້ ເອົາຫົກມື້ເລີຍຊິດອກ. ໄປເບິດຄູ່ຄົນບໍ່ ພາກັນໄປດຳພຸ້ນ? ໄປເທີທອງ ໄຊລາ ເຮົາ ນ້ອງວີ. ບ່າວຊົງ. ໂດຍ. ກໍຊ່ຳເບິດຄູ່ຄົນແລ້ວ ຂອງແນວມີຄົນຊ່ຳນີ້ເຮັດວຽກບໍ່ແມ່ນບໍ່? ຄົນມີຊ່ຳນີ້. ບັດໄປກວດໄປຫຍັງແລ້ວ ເພິ່ນວ່າເປັນຫຍັງ ເພິ່ນເວົ້ານະ? ເພິ່ນວ່າໝາກຂະຫຼັງເປື່ອຍ. ໝາກຂະຫຼັງເປື່ອຍ. ໂດຍ. ແບບໃດໝາກຂະຫຼັງນ້ອງຈ້ອຍ? ບໍ່ຮູ້ແລ້ວເຮົາ. ເອົ້າ ຮູບມັນບໍ່ໄດ້ມີບໍ່ຊະ? ຈັກນຳເຂົ້າປ່າເຮົາໄວ້ຮູ້ຫຍັງ. ປ້າເກັບໄວ້ບໍ່? ໂດຍ. ພຸ້ນແຫຼະພີ່ນ້ອງເອີຍ ດຽວເຮົາຈະເຂົ້າໄປເບິ່ງເພິ່ນຢູ່ເຮືອນໃນພຸ້ນແຫຼະເນາະ ເພິ່ນເກັບໄວ້ແນວໃດກະ ເຮົາຈະເຂົ້າໄປເບິ່ງຢູ່ພຸ້ນ ວ່າໝາກຂະຫຼັງເປື່ອຍເພິ່ນວ່າເນາະ. ໂດຍ. ເປື່ອຍແບບໃດເນາະເຮີ້ຍ? ມັນເປັນອັນຄືໝາກຂະຫຼັງໄກ່ນີ້ບໍ່ນ້ອງຈ້ອຍ? ຈັກແຫຼະ. ໝາກຂະຫຼັງໄກ່ທີ່ວ່າເຮົາຈາມກິນຫັ້ນແຫຼະ ເຫັນວ່າມັນເປັນແບບຊັ້ນ ມັນຊິເປັນອ່ອນໆເດ້ ແຕ່ວ່າເຮົາເຮັດວຽກໜັກມາຫຍັງນີ້ນະ ໄຖເປັນນະບໍ່ນາບາດນີ້ນະ? ເປັນ. ຮະ? ເປັນ. ຂາດເລີຍຈ້ະ. ເປັນເບິດ. ຊ້ອນນາ ຊ້ອນຄັນນາຄັນຫຍັງກໍເປັນໄດ້. ໂດຍ. ບໍ່ເປັນແຕ່ປັບໄຖຊື່. ປັບໄຖ. ໂດຍ. ເອົ້າ ເປັນຫຍັງປັບໄຖຊິບໍ່ເປັນ? ເພາະມັນກໍໝູນຂຶ້ນໝູນລົງຄືກັນນັ້ນ ບໍ່ແມ່ນບໍ່? ຮູ້ຈັກຈັງຫວະມັນບໍ່? ໝູນຫຼາຍໂພດບໍ່? ໂດຍ. ເບິ່ງຈັງຫວະມັນຫັ້ນແຫຼະບໍ່? ໝູນໜ້ອຍໝູນຫຼາຍຊ່ຳໃດ. ເບິ່ງໝູ່ນະ ໃຫ້ໝູ່ສອນນຳໄດ໋ ອີ່ຫຍັງກະ. ສົມມຸດວ່າປີໜ້າປີໃນປີຕໍ່ໄປ ສົມມຸດເຮັດຜູ້ດຽວໄດ້ ຊິເຮັດເປັນຊະ ເອົາໄຖບໍ່ເປັນ. ມີແຕ່ຄາກັບຄາໄດ້ລົດ. ປ່ຽນໄດ້ບໍ່ເດມັນ? ປ່ຽນແລ້ວມື້ນັ້ນ ປ່ຽນລະ ປ່ຽນໄປແກ່ຄົນໄປງານ ບໍ່ສົ່ງໄປປະ ບໍ່ສົ່ງປະ ນີ້ຄືລົດໄຖລະຄົນເອົາ ມາລີນ້ອຍນະ. ຄົນເອົາ. ໂດຍ ໃຊ້ມາລີຫາຄືເກົ່າ. ໃຊ້ເດັກໜຶ່ງບໍ່ບັດ? ໂດຍ. ໃຊ້ເດັກໜຶ່ງຫັ້ນແຫຼະ ໄຖມັນຈັ່ງບໍ່ໄວປານໃດ. ໃຊ້ເດັກສອງມັນອັນນັ້ນ ໜຶ່ງມາກໍເຮົາໃສ່ນັ້ນ ໃສ່ບໍ່ໄດ້ໃຫຍ່ ເຮົາມາໃສ່ເດັກສອງມັນກໍແພ້ລົດເຮົາ. ໂດຍ. ແພ້ຈັກລົດເຮົາ ເຮົາຄ່ອຍໄປຄ່ອຍມາ ມັນສຳບາຍ. ບໍ່ໄດ້ມີເລີຍບໍ່ເງິນດຽວນີ້? ຮະ? ບໍ່ມີຕິດໂຕຈັກດີເລີຍ? ໂດຍ. ງານບໍ່ໄດ້ໄປເຮັດນຳໝູ່ຈັກມື້ບໍ່? ທາງງານໃນຊ່ວງຫຼັງໆ ໄປແຕ່ມື້ວານນີ້. ຮະ? ໄປແຕ່ມື້ວານນີ້. ເຮັດງານຫຍັງວານ? ເທພື້ນນັ້ນແຫຼະ ໃນໂຮງງານນະ. ໄດ້ເງິນໄດ໋? ຍັງ. ຍັງບໍ່ໄດ້ເງິນ? ໂດຍ. ເພິ່ນທັນໃຫ້ບໍ່? ບໍ່ຮູ້ນຳພໍ່ນີ້. ອໍ ໄປຈັກຄົນວານ? ບ່າວຊົງ ນ້ອງໄຊລາ. ເອົາ ບໍ່ໄດ້ດຳນາບໍ່ຊະ? ມື້ວານນີ້ເຂົາໄປລົກກ້າ. ອໍ ໄປລົກກ້າໄວ້. ໂດຍ. ຫາກະດຳມື້ນີ້. ຄືເຫັນຂຸດຫ້ອງນ້ຳຫ້ອງຫຍັງນຳບໍ່? ອັນນັ້ນຊຸມເຮົາ ເຂົາພໍ່ບອກຊຸມເຂົານັ້ນ ເຂົາບອກຊຸມເຮົາໄປເທພື້ນຊ່ອຍຊື່ໆ. ມັນເປັນງານຂອງເຂົາ ນ້ອງໄຊລາເຮັດນຳເດ້. ເຮົາລະດຳນາຖ້ວຍທອງ. ແລ້ວເວົ້າງ່າຍໆວ່າ ຄຳວ່າມີງານຫຼາຍງານອັນນັ້ນນີ້ ລາວຈັ່ງເອີ້ນມາເຮັດ. ໂດຍ. ວ່າງານມີແຕ່ງານອັນນີ້ນີ້ບໍ່ໄດ້ເຮັດເນາະ. ໂດຍ. ມີແຕ່ພາກັນດຳໄຮ່ດຳນາແລ້ວພຸ້ນເດ້ຕິ. ໂດຍ. ຮ້ານນີ້ ຄືວ່າຮ້ານເຂົາບໍ່ສົ່ງນີ້ບໍ່ໄດ້ເປີດເລີຍບໍ່ຊ່ວງ? ເປີດແດດອັນໜຶ່ງ ບໍ່ໄດ້ ຕອນແລງຫັ້ນແຫຼະເຂົາເປີດ. ເປີດແບບໃດຕອນແລງ? ກະເດັກນ້ອຍວ່າແຕ່ດຳນາເດ້ ຊິເປີດຂາຍເຝີນະ ນ້ອງວີເຂົ້າມາ. ໂອ້ ມັນໄດ້ຂາຍຢູ່ບໍ່? ໄດ້ຂາຍ. ຮອດຢູ່ບໍ່ສີ່ຫ້າຖ້ວຍ? ບໍ່ຮູ້ແຫຼະ. ຮະ? ເອົ້າ ການທີ່ເຮົາປຸງນ້ຳປຸງຫຍັງມັນບໍ່ອັນນັ້ນບໍ່ຊະ? ເຮົາຕົ້ມເດັກນ້ອຍນີ້. ບໍ່ຮູ້ນຳເຂົາ ແຕ່ກາງເວັນນີ້ມີແຕ່ປ້າຂາຍຂະໜົມ. ເຮັດກໍລະນີສຸກເສີນຊື່ໆນະ ເບິ່ງນີ້ເນາະ. ໂດຍ. ເອົາ ນ້ຳມັນກໍຊິຮ້ອນທັນຢູ່ບໍ່? ທັນແຫຼະ. ຄິດວ່າເຮົາຕ້ອງຄ້າງຕົ້ມນ້ຳໄວ້ເບິດມື້ເວັນ ບໍ່ແມ່ນບໍ່? ບໍ່ເຫັນນະ. ມື້ນີ້ຫັ້ນມານອນເຮືອນບໍ່ ຄືນອນນາ? ມື້ແລງນີ້ ແມ່ນ ຊິນອນນາ ມື້ຄືນນີ້ນອນເຮືອນ. ມື້ແລງນີ້ນອນນາ? ໂດຍ. ອໍ ຈົນແລ້ວເຂົາໄອ້ກັນມາບໍ່ໄດ້ ບັດນີ້ຈຶ່ງເຂົ້າມາພັກ ມີແຕ່ເຂົ້າມາແຕ່ຊ່ຳເຊົ້າຫັ້ນແຫຼະ ສາກແບັດໂທລະສັບ. ນັ້ນແຫຼະ ຄືອ້າຍບອກຫັ້ນແຫຼະ ຄຳວ່າຊິນອນໄຮ່ນອນນານອນນັ້ນ ກໍມີແຕ່ວ່າໃຫ້ອັດເຮືອນນະ ເປີດໄວ້ໂລດ ຕອນເວັນກໍຢ່າມັນ. ໂດຍ. ຄ່າໄຟຄ່າຫຍັງບໍ່ຕ້ອງອັນນັ້ນດອກ ມີແຕ່ວ່າເປີດໄວ້ໂລດ ທັງນອກທັງໃນ ເປີດໄຟໄວ້ ເພາະວ່າເຮົາບໍ່ໄດ້ເປີດຕາກຝົນເດ້ ເປີດໄວ້ນັ້ນກະເອົາກະແຈປະໄວ້ໃຫ້ລຸງແກ້ວນຳ. ໂດຍ ກະແຈປະຕູຮົ້ວນີ້ນະ ໄວ້ນຳພໍ່. ໄວ້ໃຫ້ລາວ ເວລາລາວມາ ລາວມາເບິ່ງ. ໂດຍ ເປີດໄຟເປີດຫຍັງໄວ້. ໂອ້ ເຮົາຕ້ອງນອນເຝົ້າໄດ໋ ລົດລາງຄູ່ມື້ນີ້ເນາະ ຂະໜາດໂບເຣມັນນະ ຊື່ເຂົາກໍຍັງລັກ. ມາເລມັນມື້ນັ້ນກໍ ຊື້ໄວ້ ຊື້ໄປປົກຢູ່ບໍ່ ແພຢາງນະ ຕາກຝົນວ່າຈະ ເອົາຂຶ້ນຖຽງ. ຂຶ້ນຖຽງເຂົາໄວ້ກະລ່າງບໍ່? ໂດຍ. ຢ້ານວ່າປະໄວ້ກາງເດີ່ນກາງຫຍັງຕາກຝົນ ຫົວຂີ້ສະໜິມກິນໄວເດ້ນ້ອງຈ້ອຍ. ໂດຍ. ເຮົາຕ້ອງເອົາໄປຕັງໄປຫຍັງຕຸ້ມໄວ້ ຕຸ້ມໄວ້ບໍ່ຄັກ ຕື່ນມາເຫັນແຕ່ໂຄງເດ້ ລາງເທື່ອເຂົາຫາມຈັກໄປເດ້. ເຮົາຕ້ອງເຝົ້າ ຕ້ອງຕຸ້ມຕ້ອງນັ້ນໄວ້ ມັນມາຫຍັງກໍຄືກັນ ຂຶ້ນຢູ່ກັບເຮົາດູແລ ທຸກສິ່ງທຸກຢ່າງຂຶ້ນຢູ່ກັບເຮົາດູແລ. ນັ້ນແຫຼະພີ່ນ້ອງເອີຍເນາະ ຄິດວ່າຊິມາບໍ່ພໍ້ໃຜແລ້ວມື້ນີ້ນະພີ່ນ້ອງ ຄິດວ່າຊິມາບໍ່ພໍ້ໃຜ ເລີຍບໍ່ໄດ້ຊື້ອັນນີ້ເຂົ້າມາ ເພາະວ່າໂທໃສ່ນ້ອງຈ້ອຍເຊົ້ານີ້ກໍເປັນເທົ່າໃດສາຍກໍບໍ່ຕິດ ຈົນເທົ່າໂທໃສ່ຫ້ອງບ່າວຊົງ ເຮົາບໍ່ມີເນັດ. ໂທໃສ່ເປັນເທົ່າໃດເທື່ອເນາະ ຄືບໍ່ເຫັນ ຄືວ່າອັນປິດອອນ 20 ກວ່ານາທີໜຶ່ງຊະ. ປິດນີ້ແຫຼະ ເຮົາໄປເສີມຮອດນ້ຳເຕີຍທອງ. ບໍ່? ໂດຍ. ຄືເຫັນອັນຫາກະປິດໄປ ແລ້ວຄືວ່າໂທຄືບໍ່ຕິດ ສະໝ້ອຍສະໝີຢູ່ ເປັນແນວໃດອັນນີ້ວະ ເຈາະເບິ່ງກ່ອນວະ ຄິດວ່າຊິນັ້ນແຫຼະ. ອ້າຍກໍຄືອ້າຍບອກຢູ່ມື້ນັ້ນວ່າ ອີກຈັກມື້ຈັກສອງ ດຽວຊິຂຶ້ນໄປເດີ ມື້ອ້າຍໂທມາຕອນຄືນມື້ນັ້ນເນາະ ພີ່ນ້ອງເນາະ. ວຽນເຂົ້າມາ ດຽວມື້ໜ້າ ນັດກັບບ່າວຈິດໄວ້ແລ້ວ ມື້ໜ້າ ດຽວກຳນັ້ນໄດ້ຊິຊື້ເຂົ້າເຂົ້າມາ ພີ່ນ້ອງເນາະ. ຄິດວ່າຊິບໍ່ພໍ້ໄປມື້ນີ້ນະ ເວລາມັນກະຄືເວົ້າຫັ້ນແຫຼະ ຍາມນີ້ເຮົາບໍ່ໄດ້ຢູ່ເບິດມື້ເບິດເວັນຄືແຕ່ກ່ອນເນາະ ພຽງເນາະ. ແຕ່ກ່ອນນະເຮົາຊິຢູ່ເບິດມື້ເບິດເວັນແຫຼະ ບໍ່ໄດ້ອັນນັ້ນພີ່ນ້ອງເອີຍ ບໍ່ ເພາະວ່າເຮົາບໍ່ໄດ້ເຮັດນາ ເຮົາຍັງບໍ່ໄດ້ດຳນາ. ບັດນີ້ຍາມນີ້ເຮັດໄຮ່ເຮັດນາກໍຕ້ອງເຂົ້າໃຈກັນເນາະ ພີ່ນ້ອງ FC ແຕ່ລະຄົນເຂົ້າໃຈກັນນີ້ແຫຼະ. ບັດເຮົາດຳໄຮ່ດຳນາ ດຽວອັນນັ້ນນີ້ ບາງເທື່ອຄຳວ່າມື້ໃດອັນອ້າຍໄດ້ເຂົ້າມາອັນນັ້ນ ກໍດຽວອ້າຍຊິໂທຫາເດີ. ໂດຍ. ເຕີມເງິນໄວ້ແຫຼະ ມື້ໃດອ້າຍເຂົ້າມາ ຊື້ເຂົ້າເຂົ້າມາແລ້ວຈັ່ງນະ. ຄຳບາງເທື່ອບໍ່ແມ່ນມື້ອື່ນກໍມື້ຮືແຫຼະ ສອງມື້ນີ້ແຫຼະ. ໂດຍ. ຊິໄດ້ເລີ່ມອອກມາເຮັດຄລິບເລື້ອຍໆຢູ່ດອກ. ບັດນີ້ບໍ່ໄດ້ວ່ານັ້ນນີ້ພີ່ນ້ອງເອີຍ ກໍເລີ່ມ ເຮົາກໍເລີ່ມເບົາບາງໃນວຽກເຮົາໄປນີ້ແຫຼະ ກໍເລີ່ມຊິໄດ້ມາຫາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໄດ້ເງິນຄ່າຢານີ້ໃຫ້ອ້າຍໄປໃຫ້ນຳປ້າພຸ້ນບໍ່? ໂດຍ. ໃຫ້ໄປໃຫ້ນຳປ້າພຸ້ນພີ່ນ້ອງເອີຍ. ມີນ້ຳເກືອສອງຖົງເນາະ. ໂດຍ. ມັນກໍເລີຍແພງແດ່ພີ່ນ້ອງ ເພາະວ່າຕອນເຮົາໄປເຂົ້າ ຕອນເຮົາພາ ມື້ບ່າວວຽງພານ້ອງຈ້ອຍໄປມື້ນັ້ນນັ້ນ ມັນຖົງດຽວ ຖົງດຽວກໍຍັງເບິດ 500,000 ປາຍ ເກືອບ 600,000 ພຸ້ນພີ່ນ້ອງ. ນີ້ມັນສອງຖົງ ມັນກໍເລີຍອັນ ວ່າເບິດຫຼາຍ ເບິດຫຼາຍພີ່ນ້ອງເອີຍເນາະ. ມີແຕ່ວ່າອ້າຍຊິເອົາເງິນໄວ້ໃຫ້ໃຊ້ ແລະໃຫ້ຮູ້ຈັກອັນນັ້ນແດ່ບາດນີ້. ໂດຍ. ຊິສະໝັກໃນເດືອນ ເມື່ອເຮົາຫາກະເບິດນີ້ ເຮົາສະໝັກ 70,000 ໄດ້ 3-4 ມື້. ໃຫ້ຮູ້ຈັກເກັບແດ່ໄດ໋ ມີອັນ ບໍ່ແມ່ນວ່າເຮົາຊິໃຊ້ໄປຟຸມເຟືອຍບໍ່ໄດ້ເດ້ເດີ. ໂດຍ. ໃຫ້ຮູ້ຈັກນັ້ນແດ່ ບັດເຮົາກໍລະນີເຮົາເປັນຫັ້ນເປັນນີ້ມາແຫຼະ ເຮົາຊິໄປຂໍນຳພໍ່ນຳແມ່ ເຮົາກໍບໍ່ມີພໍ່ມີແມ່ ໃຫ້ຄິດເບິ່ງຄັກໆນີ້ແຫຼະ. ໂດຍ. ເຮົາຊິເອົາໃສ ເພາະວ່າບໍ່ແມ່ນວ່າຄືອັນທາງຜູ້ຫຼັກຜູ້ໃຫຍ່ເພິ່ນ ກໍເພິ່ນຊິວ່າອັນນັ້ນອັນນີ້ຕະຫຼອດພີ່ນ້ອງເນາະ. ຄືເຮົາເວົ້າຫັ້ນແຫຼະ ເຮົາກໍຮູ້ໆກັນຢູ່ພີ່ນ້ອງເນາະ ແຕ່ວ່າເພິ່ນເຫັນ ເພິ່ນຈັ່ງໃຫ້ເຮົາ ໂດຍ. ໃນຂອງໃນຄລິບ ບໍ່ແມ່ນວ່ານັ້ນນີ້ ເຮົາຕັ້ງໃຫ້ເຮົາດູແລຕົວເອງ ຮັກສາຕົວເອງ ແລ້ວເຮົາຊິຢູ່ໄດ້ຢູ່ນັ້ນຕໍ່ໄປ. ໄດ້ປະມານນັ້ນ ປະມານ ບໍ່ແມ່ນມື້ອື່ນ ຢ່າມື້ນີ້ແຫຼະພີ່ນ້ອງ ຟັງເບິ່ງ ຟັງເບິ່ງເວລານັ້ນນີ້. ລຸງແກ້ວມາແລ້ວບໍ່ນ້ອງຫຼ້າ? ລາວເຮັດວຽກຢູ່ ຢູ່ນອກພຸ້ນບໍ່? ໂດຍ. ອໍ ຈັກໜ້ອຍອ້າຍຊິອອກໄປຫາລາວ. ບໍ່ແມ່ນມື້ອື່ນກໍມື້ ໂດຍ ແລ້ວອ້າຍຊິຊື້ມາໃຫ້ດອກເຂົ້າ. ຫາກະເບິດນີ້ບໍ່ ຄືວ່າແນວໃດ? ຫາກະເບິດນີ້. ຫາກະເບິດພີ່ນ້ອງເອີຍເນາະ. ເຂົ້າກໍຄືເວົ້າຫັ້ນແຫຼະພີ່ນ້ອງ ຍາມນີ້ມັນກໍຢາກແພງແດ່ ສອບໜຶ່ງກໍ 7 ແສນ. ຊ່ວງດຳນາ ບໍ່ໄດ້ໄປດຳນາຈ້າງບໍ່ ຊ່ວງດຳແດງໆ? ຫຶ? ບໍ່ໄດ້ໄປ. ແຕ່ນາແມ່ບໍ່ສົງນັ້ນໄປດຳຊ່ອຍເພິ່ນຊື່ ໂດຍ. ຄິດວ່າພາກັນໄປດຳຈ້າງ ບໍ່ແມ່ນເນາະ. ໄປຊ່ອຍເພິ່ນ. ເພິ່ນກໍຈ້າງຄືກັນ ວັນ 150,000 ແຕ່ໄປດຳຊ່ອຍເພິ່ນ. ໂອ້ ລາວກໍຈ້າງຄືກັນ ມີຢູ່ບໍ່ຄົນອື່ນໄປ? ບໍ່ມີໃຜ ມີແຕ່ຊຸມເຮົານີ້ແຫຼະ. ຄຳຊິນັ້ນເອົາເງິນເພິ່ນບັດ ຄິດວ່າບາດແລ້ວເພິ່ນຍັງຊິມາຊ່ອຍເຮົາຢູ່ເນາະ. ໂດຍ. ແລະ ຮູ້ຈັກຊ່ອຍກັນ ເພາະວ່າເຮົາຊິນັ້ນກັນນັ້ນ ມີແຕ່ວ່າອ້າຍຊິມອບເງິນໂຕອັນຊິໃຫ້ເຈົ້າໃຊ້ນີ້ ແລ້ວກໍ ໂດຍ ໂຕສ່ວນຂອງເງິນຂອງແກ້ວໂຕນັ້ນ ຄ່າຢາຄ່າຫຍັງນີ້ ອ້າຍຊິອອກໄປຫາເພິ່ນຢູ່ເຮືອນພຸ້ນ. ໂດຍ. ເພາະວ່າເພິ່ນບໍ່ໄດ້ຢູ່ນີ້ພີ່ນ້ອງເອີຍ. ເອົາລົດນ້ອງຖ້ວຍມານີ້ຕິ. ໂດຍ. ຄ່ອຍເບິ່ງໄດ້ ຂັບທາງບໍ່ຍາກພໍແຮງບໍ່? ຍາກຢູ່. ຮະ? ຍາກຢູ່. ທາງອັນໄປນາຫັ້ນນະ. ໂດຍ. ມັນເປັນຂຸມບໍ່? ເປັນຂຸມກໍມີນ້ຳຫັ້ນແຫຼະ. ຖ້າໄດ້ອ້າຍຈັ່ງບໍ່ໄດ້ອອກໄປ ຄິດວ່າຊິອອກໄປນາພຸ້ນ ບໍ່ອອກໄປນະ ເລີຍໂທໃຫ້ເຂົາມາພີ້. ນ້ຳນັ້ນຕິ. ໂດຍ. ນ້ຳຄ້າງ. ແບບອັນໄປ ອັນນາຊ່າງພຸດ ມັນເປັນແນວໃດ ລະຄືລາວຄືໂຄ້ງໄປທາງນີ້? ຈັກແຫຼະ ມັນຍັງໄປບໍ່ໄດ້. ມີຫ້ວຍບໍ່? ເຂົ້າໄປຫາເຫັດ ຊັ້ນນະ ບໍ່ແມ່ນມີຫ້ວຍ. ອໍ ເພງເລີຍ ເສີລົດຈັກນ້ອງຊາຍຫຼ້າ ຂຸມນະ. ໂດຍ ລົດໃຫຍ່ໄປ ມັນນັ້ນຈົນ ມັນຂຶ້ນຈົນບໍ່ໄດ້ຄາເລີຍ. ໂອ້ ລົດຈັກກໍຈົນເພງ ຈົນຢາກໂຖມມັນ. ເປັນດິນດາດເດ້. ຮະ? ມັນເປັນດິນດາດ. ຫຼຸບໂລດແລ້ວຕິ? ໂດຍ. ແມ່ນບາດນີ້ແຫຼະ ຊິອອກໄປນາພຸ້ນບາດນີ້ເນາະ. ໂດຍ. ໂອ້ ໄປນາພຸ້ນແຫຼະພີ່ນ້ອງເອີຍເນາະ. ພຸ້ນແຫຼະ ດຽວເຂົ້າມາມື້ໜ້າມື້ໃນແລ້ວຈັ່ງພໍ້ກັນໃໝ່ ໃຫ້ນ້ອງໆເພິ່ນໄປໄຮ່ເຮັດວຽກ ໄປໄຮ່ໄປນາ. ຄືເວົ້າຫັ້ນແຫຼະພີ່ນ້ອງ ເຮົາບໍ່ໄດ້ໄປອັນນັ້ນ ເພາະວ່າມື້ແລງນີ້ນ້ອງຈ້ອຍລາວກໍຊິອອກໄປນອນນາພຸ້ນ ມີແຕ່ວ່າອັດເຮືອນອັດຊານຈຳດີເດີ. ໂດຍ. ອັດເຮືອນອັດຊານຈຳດີ ໜຶ່ງມາໂຈນຂະໂມຍມັນກໍຫຼາຍເນາະພີ່ນ້ອງເນາະ. ເອົາລັກຫັ້ນລັກນີ້ໄປ ເຮົາກໍບໍ່ຮູ້ເດ້. ຈັ່ງໃດກໍຕ້ອງນັ້ນພີ່ນ້ອງເອີຍ ຕາມເບິ່ງ ເພາະວ່າມັນບໍ່ໄດ້ອັນເຊື່ອໃຈໃຜ ເວົ້າງ່າຍໆຊະ ທັງອັນຄົນຮູ້ຈັກກັນ ຄືເຮົາເຫັນທີ່ຜ່ານມາແຫຼະ ຂະໜາດຄົນຮູ້ຈັກກັນ ເຮົາຍັງບໍ່ເປັນຕາເຊື່ອຕາໄວ້ໃຈເນາະ ນ້ອງຈ້ອຍເນາະ. ໂດຍ. ເຮົາເຫັນກັນຢູ່ ຮູ້ໆກັນຢູ່ພີ່ນ້ອງ. ຄືນ້ອງດາວລາວໄປເຮັດນາໃຜຊະ ຄືບໍ່ເຫັນລະ? ບໍ່ ນ້ອງດາວລາວເຮັດນາ ເຮັດນາບໍ່ຮູ້ເດ້. ບໍ່ຮູ້ບໍ່? ລາວຫາກະໄຂ້ແດ່ ລາວໄປໃສ່ສະໂລມ ວານນີ້ກໍໄປໂຮງໝໍ. ວານນີ້? ໂດຍ. ໄປໂຮງໝໍຄືກັນ? ໂດຍ. ເຮົາມາມື້ນັ້ນກໍແມ່ນເອົາເພິ່ນໄປໃສ່ຕໍ່ນະ. ໃຜເອົາໄປ? ຖ້ວຍທອງ. ລາວໄປເຮັດນາບໍ່? ຈັກ. ບໍ່ໄດ້ໄປຫຼິ້ນນະ ມີແຕ່ໄປ ແມ່ນຄືໄປເບິ່ງເພິ່ນແນວດຽວ ກໍເຮົາກໍມາ. ພີ່ນ້ອງເອີຍ ດຽວຈະເອົາເງິນເພິ່ນມາຊ່ວຍໃຊ້ ແຕ່ວ່າປະຢັດໃຊ້ເດີ ຊ່ວຍເດີ ຊ່ວງນີ້ເດີ. ໂດຍ. ປະຢັດໃຊ້. ຄ່າໄຟກໍຫຍັບຂຶ້ນອີກແລ້ວຕິນ້ອງເຈ້ຍ? ໂດຍ. ວ່າເຈົ້າລົງໄປດຳໄຮ່ດຳນາໄດ້ໃສ ເຈົ້າໄວ້ໃສເງິນເຈົ້າ? ໄວ້ໃນເຖງນັ້ນແຫຼະ. ຮະ? ໄວ້ໃນເຖງ. ບໍ່ມີຄົນລັກບໍ່? ຈັກແຫຼະ. ຮະ? ເອົາບໍ່ໄດ້ເດ້. ຖືກອບໂທລະສັບ. ໂທລະສັບເອົາລົງນຳບໍ່? ໂດຍ. ໄປໃຊ້ເຕີມເນັດເຕີມຫຍັງ. ດຽວແນວຢູ່ແນວກິນ ດຽວອ້າຍຊິຊື້ເຂົ້າມາດອກ. ໂດຍ. ລອງເບິ່ງ ຢ່າງອື່ນກໍ ຂອບໃຈ. ດຽວອັນນະ ດຽວອັນແນວຢູ່ແນວກິນ ດຽວອ້າຍມື້ຊິຊື້ເຂົ້າມາ ມື້ໜ້າຊິຊື້ເຂົ້າມາ ພີ່ນ້ອງເອີຍເນາະ. ດຽວນີ້ເຮົາໃຫ້ນ້ອງຈອຍໄວ້ໃຊ້ກ່ອນ ພີ່ນ້ອງເອີຍເນາະ. ໂດຍ. ເລື່ອງອັນຄ່າຫືດຄ່າຢາເນາະ ພີ່ນ້ອງ ໃຫ້ FC ກັງວົນ ພີ່ນ້ອງເນາະ ວ່ານ້ອງຈອຍເປັນພາລຸມພາລະ ມັນບໍ່ແມ່ນ ພີ່ນ້ອງເອີຍ. ເຮົາຍັງຊິຈ່າຍຢູ່ ຄືຮູ້ກັນຫັ້ນແຫຼະ ພີ່ນ້ອງເອີຍ. ສ່ວນຫຼາຍກໍມີແຕ່ປ້າພອນ ລຸງແກ້ວ ບ່າວວຽງ ນ້ອງຈອຍຫັ້ນແຫຼະ ຮູ້ໃນເລື່ອງເງິນເລື່ອງຫຍັງນະ ພີ່ນ້ອງ. ພີ່ນ້ອງ FC ບາງຄົນເພິ່ນອາດຈະບໍ່ເຂົ້າໃຈເນາະ ຫຼືວ່ານ້ອງໆ ຄືນ້ອງດານ້ອງຫຍັງນີ້ກະບໍ່ໄດ້ເຂົ້າໃຈ ບໍ່ຮູ້ຫຍັງດອກ. ເລື່ອງບາງເລື່ອງລຸງແກ້ວກໍບໍ່ໄດ້ສອນໃຫ້ນ້ອງໆຟັງ ພີ່ນ້ອງເອີຍເນາະ. ມີແຕ່ວ່າອັນນັ້ນ ສຳລັບເງິນນີ້ຄືວ່າທາງຫ້ອງແມ່ເພິ່ນ ຫຼືວ່າຫ້ອງເອື້ອຍເພິ່ນຄືເກົ່າຫັ້ນແຫຼະ ພີ່ນ້ອງເອີຍ. ໂດຍ ທີ່ວ່າເພິ່ນຄອຍຊັບພອດນ້ອງຈອຍ ຄອຍເບິ່ງ ແຕ່ວ່າເພິ່ນຝາກຄວາມມາຫັ້ນແຫຼະ ຄືວ່າໃຫ້ຮັກສາສິ່ງຂອງ. ໂດຍ. ແລ້ວກໍຫ້າມບໍ່ໃຫ້ກິນໝາອີກ. ໂດຍ. ປະມານນີ້ນ້ອງຈອຍເນາະ. ໂດຍ. ປະມານນີ້ແຫຼະ. ຂອບບຸນຂອບຄຸນທາງແມ່ເພິ່ນ. ໂດຍ. ຈັ່ງໃດກໍຂໍຂອບຄຸນທາງແມ່ເດີ ທີ່ຊ່ອຍເບິ່ງ ທີ່ຄອຍເບິ່ງແຍງລູກມາຕະຫຼອດ. ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ແມ່ໃຫ້ລູກມາສ່ຳນີ້ ກໍຂໍໃຫ້ກັບມາຫາແມ່ຮ້ອຍພັນເທົ່າ. ສາທຸ. ໂດຍ ແລະມີແຕ່ວ່າບັດ ຫຼືວ່າບັດມານາເຈົ້າ ຫຼືວ່າບັດວ່າງເນາະ. ແລ້ວບັດວ່າງແຫຼະ ອ້າຍຊິພາໄປກວດເບິ່ງຢູ່ອັນເຊໂນເບິ່ງ. ໂດຍ. ວ່າມັນແມ່ນອັນໝາກຂະຫຼັງເປື່ອຍອີ່ຫຼີບໍ່. ໂດຍ. ອ້າຍຊິພາໄປກວດເບິ່ງ ເພາະວ່າບາງເທື່ອຄລີນິກຢູ່ບ້ານເໜືອ ບາງເທື່ອກໍມັນເປັນໂຮງໝໍນ້ອຍເນາະ. ໂດຍ. ບາງເທື່ອເຄື່ອງມືບໍ່ທັນສະໄໝຫັ້ນນະ. ໂດຍ. ຢ້ານວ່າອັນມັນບໍ່ແນ່ບໍ່ນອນ. ໂດຍ. ມີແຕ່ວ່າຟັງເບິ່ງນະ ມີເວລາແລ້ວເຮົາກໍໄປກວດເບິ່ງ ໃຫ້ອ້າຍເພິ່ນ ຫຼືວ່າໃຫ້ຊຸມອື່ນເພິ່ນດຳຖ້າດຳນາ ກໍສົມມຸດວ່າອ້າຍມາກໍໃຫ້ຂຶ້ນມາຊ້ອນເອົາ ແລ້ວກໍໄປ. ໂດຍ. ມັນບໍ່ຍາກດອກໂຕນັ້ນ ຕ້ອງໄປກວດເບິ່ງໃນເມືອງນຳ ພີ່ນ້ອງເອີຍເນາະ ວ່າເຮົາຍັງມີນັ້ນຢູ່ ພີ່ນ້ອງເອີຍເນາະ. ຄືວ່າລໍເບິ່ງ ພີ່ນ້ອງ ຍັງມີພາລະກິດ ຍັງຊິໄດ້ໄປເຊັກຄືນ ພີ່ນ້ອງເອີຍເນາະ ເພື່ອຄວາມໝັ້ນໃຈ. ແຕ່ວ່າບາງເທື່ອບາງທີກໍມັນອາດຊິບໍ່ເປັນຄືເຮົາຄິດກໍມີ ໂລກພະຍາດ ຫຼືວ່ານັ້ນ ມີແຕ່ວ່າກິນຫຍັງກໍໃຫ້ລະມັດລະວັງຫັ້ນແຫຼະບັດນີ້ເດີ. ໂດຍ. ແຕ່ບອກຫຍັງກໍໃຫ້ຟັງຄວາມໄດ໋ ບໍ່ແມ່ນໂດຍຊື່ໄດ໋. ໂດຍ. ໃຫ້ບອກນີ້ກໍອ້າຍຢ່າບອກແລ້ວບັດໄປທາງໃໝ່ບໍ່ໄດ້ເດ້. ໂດຍ. ປະມານນີ້ແຫຼະຊະເດີ. ມີແຕ່ວ່າໄປເຮັດວຽກເຮັດງານ ຫາປິດປະຕູປະຕ່າງ ເກັບສາດເກັບແພນີ້ ເກັບເຂົ້າໄວ້ຈັກໜ່ອຍ ຝົນຕົກນີ້ມັນອັນນັ້ນ. ມາຍັງຄືວ່າເສື້ອຜ້ານີ້ ຄືວ່າຕາກເປັນແຖວຢູ່ນຳມັນ ບ່ອງນັ່ງບ່ອງຫຍັງພຸ້ນ. ໂອ້ ມັນໂຕໃດມັນແຫ້ງນີ້ ເກັບເຂົ້າໄວ້ນຳບັດ. ໂດຍ. ຄືວ່າຕະກ້າກໍຊື້ໃຫ້ແລ້ວ. ເຮົາຊັກເຄື່ອງວ່ານີ້ເດ້ ເຄື່ອງມາແຕ່ດຳນາກໍປານນີ້. ຢ່າຫາເກັບກະໂປະກະປ໋ອງຫັ້ນແຫຼະ ເປັນຂວດເປັນຂະຫຍະຂະຫຍາແນວເຂົ້າໄປບັງເຜົາເບິດ ໝາຍມັນອັນນັ້ນ ບໍ່ໄດ້ເຂົ້າມາເຫິງເຕີບແລ້ວ ເລີ່ມຮົກອີກເດ້ພີ່ນ້ອງເອີຍ ຕ້ອງເຂົ້າມາກຳຊັບ. ຮະ ປະມານນີ້ ສະບາຍດີ ເອົາໄວ້ເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງເອີຍ. ຄຶ້ມຟ້າຄຶ້ມຝົນມາແລ້ວພີ່ນ້ອງເອີຍ ທາງນີ້ເນາະ. ມີແຕ່ວ່າພຸ້ນແຫຼະພີ່ນ້ອງ ລໍເບິ່ງ ລໍເບິ່ງເວລານັ້ນ ເຮົາກະ ດຽວເຮົາຊິພານ້ອງຈອຍໄປກວດເບິ່ງຄືນເນາະ ໄປເຊັກເບິ່ງຄືນວ່າຢູ່ທາງໂຮງໝໍໃຫຍ່ເພິ່ນເນາະ ຫຍັງເນາະ ວ່າຕອນນີ້ກະເຂົ້າມາ ດຽວເຮົາຊິໄປຄຸຍກັບລຸງແກ້ວຕໍ່ຢູ່ທາງເຮືອນເພິ່ນພຸ້ນພີ່ນ້ອງ. ເຂົ້າມານີ້ກະຄືວ່າ ເອົາເງິນມາໃຫ້ນ້ອງຈ້ອຍໄວ້ໃຊ້ເນາະ ພີ່ນ້ອງເນາະ ຊີວິດປະຈຳວັນ ແລ້ວກະເງິນສ່ວນທີ່ເຫຼືອ ແລ້ວກະໄດ້ຊິພາໄປຫາໝໍອີກເນາະ ພີ່ນ້ອງ. ກະຍັງເງິນຍັງມີຢູ່ພີ່ນ້ອງ ບໍ່ໄດ້ເອົາໃຫ້ເພິ່ນເບິດພີ່ນ້ອງ ໃຫ້ນ້ອງເພິ່ນຮູ້ຈັກໃຊ້ເນາະ ພີ່ນ້ອງເນາະ. ດຽວຄືບ່າວວຽງເຄີຍໃຫ້ຫັ້ນແຫຼະພີ່ນ້ອງ ຄືບ່າວວຽງເຄີຍໃຫ້ ແລ້ວກະເຄີຍໃຫ້ເພິ່ນໄປທີລະເລັກທີລະນ້ອຍ. ຈັ່ງໃດກໍເບິ່ງຕິດຕາມໄປນຳກັນ ຖ້າວ່າຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພຫຼາຍພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.